ເອົາ ກ່ອນອື່ນເບິດກະກາບທັກທາຍສະບາຍດີ ມິດຮັກແຟນໆ FC ເດີ ສູ່ຄູ່ສູ່ຄົນ ບໍ່ວ່າຊິຢູ່ພາຍໃນປະເທດ ແລ້ວກໍຕ່າງປະເທດ ຝັ່ງໄທ ຝັ່ງລາວ ແລ້ວກໍໂດຍສະເພາະຢູ່ທາງອາເມລິກາ ທຸກຄົນເນາະ ແລ້ວກໍທົ່ວທຸກມຸມໂລກ ທີ່ເຂົ້າໃຈໃນອັນພາສາລາວ ແລ້ວກໍພາສາໄທເຮົານີ້ແຫຼະ ພີ່ນ້ອງເອີຍເນາະ. ເອົາ ມາພົບມາພໍ້ກັບຕຸສິດປັນສຸກ ພີ່ນ້ອງເອີຍ. ມີເລື່ອງຊິມາເວົ້າສູ່ຟັງອີກແລ້ວມື້ນີ້ ພີ່ນ້ອງ. ກະຫຼັງຈາກທັກທາຍ ລືມທັກທາຍກັບ FC ສາຍເຖື່ອນນຳ ສາຍທີ່ຖ້າເຫົ່າຖ້າກັດເນາະ. ສະບາຍຄູ່ມື້ນີ້ພີ່ນ້ອງ ບໍ່ຕ້ອງໄປຫາຕໍແຫຼ ບໍ່ຕ້ອງໄປຫາແບບວ່າເສແສ້ງສ້າງພາບ ຍໍມືນົບມື ພີ່ນ້ອງເອີຍ. ສະບາຍຄູ່ມື້ນີ້ ເປັນໂຕຂອງຕົວເອງ ເຮົາຢາກເຮັດດີ ເຮົາກໍເຮັດດີໄປເນາະ. ໃຜບໍ່ມັກກໍແຄ່ເລື່ອນຜ່ານ ບໍ່ພໍໃຈອີ່ຫຍັງກໍໂທມາຫາໄດ້ ສະບາຍໄດ໋. ເຮົາບໍ່ຕ້ອງເປັນແບບສ້າງພາບ ໄປຫາສ້າງຄວາມດີບ່ອນນັ້ນບ່ອນນີ້ ເວົ້າຫວານປາກຫວານ ບໍ່ເນາະ. ສະບາຍ ສະບາຍ ບາດນີ້ສະບາຍໃຈ. ເອົາເປັນຄືເລື່ອງຂອງນ້ອງມະນາວກ່ອນ ພີ່ນ້ອງເອີຍເນາະ. ແລ້ວກະຖ້າ FC ບາງຄົນໄປເຫັນຄອມເມັນທີ່ຕຸສິດຄອມເມັນແຮງໆ ຂໍໂທດນຳເດີ ຂໍໂທດ FC ທີ່ຮັກແພງຕຸສິດນະ. ບາງເທື່ອມັນເຈີພວກມາ ພວກທີ່ມັນບໍ່ຢູ່ສ່ວນມັນນະ ເພາະວ່າຕຸສິດຢູ່ສ່ວນຕຸສິດ ແຕ່ວ່າມັນຍັງມາເຫົ່າມາກັດມາຄອມເມັນບໍ່ມ່ວນໃສ່ ຕຸສິດກໍໂຕ້ໄປຄືນຫັ້ນນະ ພີ່ນ້ອງເນາະ. ເພາະວ່າ FC ຊິເຂົ້າໃຈເນາະ ຖ້າຜູ້ໃດມາດີ ຕຸສິດກໍດີນຳ ຄືເວົ້າຫັ້ນແຫຼະ ພີ່ນ້ອງ. ເອົາສ່ວນເລື່ອງຂອງນ້ອງມະນາວກ່ອນ ຄືນ້ອງມະນາວນີ້ ຕຸສິດກະເຮັດໜ້າທີ່ ແລ້ວກະຊ່ອຍເທົ່າທີ່ຊ່ອຍໄດ້ເນາະ. ຄືມື້ນີ້ກະພານ້ອງເພິ່ນເອົາລົດໃຫຍ່ນີ້ລະລົງໄປຮັບ ແຕ່ວ່ານັ່ງກະບະລົດ ຢ້ານຫຼາຍອັນຫຼາຍຢ່າງ ບໍ່ໄດ້ຂຶ້ນຮອດເທິງເຮືອນດອກ ຢ້ານຖືກໃສ່ຮ້າຍປ້າຍສີຫັ້ນແຫຼະ ພີ່ນ້ອງເອີຍເນາະ. ແລ້ວກະໃຫ້ນ້ອງເພິ່ນນັ່ງກະບະລົດ ພານ້ອງເພິ່ນມາສັກຢາ ກະຈ່າຍເງິນຄ່າສັກຢາໃຫ້ເພິ່ນ 50,000 ກີບ ແລ້ວກະພາເພິ່ນໄປສົ່ງເພິ່ນ ເພິ່ນໄປນາ ບາດນີ້ ພີ່ນ້ອງເອີຍເນາະ. ແລ້ວກະຍັງມີຄອມເມັນຄລິບໂຕມື້ວານນີ້ ພີ່ນ້ອງ ຄລິບທີ່ເອົາໄກ່ໃຫ້ນ້ອງມະນາວ ມັນກໍມີຄອມເມັນມາວ່າ ເພິ່ນວ່າໄອ້ໂງ່ ເພິ່ນວ່າຕຸສິດໄອ້ໂງ່ ຫາກິນກັບຄົນບ້າ ເພິ່ນວ່າເດ້ ພີ່ນ້ອງເນາະ. ມັນເວົ້ານະ ກໍບໍ່ຮູ້ວ່າໃຜດອກ ມັນບໍ່ເອົາຮູບຂຶ້ນ ມັນກະຈອກ ຊ່ອງປອມ ມັນເອົາມາຄອມເມັນນະ ເນາະ ພີ່ນ້ອງເນາະ. ຝາກບອກມຶງໄວ້ເລີຍ ອັນທຸກຄົນທີ່ຄອມເມັນນະ ມຶງກະຈອກ ມຶງນະອິດສາ ມຶງນະອິດສາຮອດຄົນທີ່ເຂົາທຸກເຂົາຍາກ ເຂົາບໍ່ມີທາງເລືອກເນາະ. ທຸກຄົນຄິດວ່າຈັ່ງໃດກັບຄອມເມັນທີ່ບໍ່ຮູ້ວ່າຜູ້ຍິງຫຼືຜູ້ຊາຍ ຫຼືວ່າສິ່ງທີ່ມັນຄອມເມັນນະເນາະ? ຂ້ອຍວ່າມັນນະບ້າ ບ້າເບິດໂຄດມັນນະ ພີ່ນ້ອງເອີຍເນາະ. ບໍ່ອີ່ຕົນບໍ່ນ້ອງມະນາວນະ ລາວເລືອກບໍ່ໄດ້ຢູ່ແລ້ວ ລາວເກີດມານະ ລາວມາຫາຂໍຄວາມຊ່ວຍເຫຼືອ ລາວເອົາໜໍ່ໄມ້ມາໃຫ້ນະ ຕຸສິດບໍ່ໄດ້ວ່າ ເອີ ນ້ອງມະນາວຕ້ອງເອົານັ້ນເອົານີ້ມາໃຫ້ຂ້ອຍ ບໍ່ ລາວເອົາມາເອງລາວເດີ ພີ່ນ້ອງ. ທຸກຄົນກໍເຫັນເນາະໃນຄລິບ ຕຸສິດບໍ່ໄດ້ວ່າຕ້ອງເອົານັ້ນເອົານີ້ມາໃຫ້ຂ້ອຍ ບໍ່ ລາວເປັນຄົນເອົາມາໃຫ້ເອງລາວເດ້ ນ້ອງມະນາວນະເນາະ. ແລ້ວກະສິ່ງທີ່ຂ້ອຍມອບໃຫ້ລາວກັບຄອບຄົວ ຂ້ອຍມອບໃຫ້ລາວນະ ຂ້ອຍໃຫ້ດ້ວຍຫົວໃຈ ເຖິງແມ່ນຍາດຕິພີ່ນ້ອງ ແຕ່ຂ້ອຍຊ່ອຍດ້ວຍຄວາມອີ່ຕົນສົງສານ ຊ່ອຍບໍ່ໄດ້ຕ້ອງການຫຍັງ. ຍອດວິວຊິໄດ້ຫຼືບໍ່ໄດ້ແລ້ວແຕ່ ກໍມີຊ່ອງຢູທູບກໍຖ່າຍໄປ ອັນທີ່ຖ່າຍນະ ເພື່ອວ່າມີຄົນໃຈບຸນ ຄົນລວຍ ມະຫາເສດຖີ ຄົນລວຍ ທີ່ເຂົາມາເຫັນຄລິບແລ້ວເຂົາຢາກໂຜດ ເຂົາຢາກຊ່ອຍນ້ອງມະນາວ ເຂົາຢາກໃຫ້ຊີວິດໃໝ່ນ້ອງມະນາວ ອັນທີ່ຖ່າຍນະ ສ່ຳນັ້ນຈຸດປະສົງນະເນາະ. ເທື່ອມີຄົນໃຈບຸນຄົນດີ ມາເຫັນ ເຂົາຢາກຊ່ອຍ ບໍ່ຊ່ອຍທາງຂ້ອຍກໍໄດ້ດອກ ຄັນຢາກຊ່ອຍທາງອື່ນກໍຊ່ອຍໂລດ ຂໍແຕ່ນ້ອງມະນາວໄດ້ຮັບການຊ່ວຍເຫຼືອ ຕູ້ສິດກໍດີໃຈ. ຕອນນີ້ນະ ເຮືອນລາວນະມັນຊິຫັກແລ້ວ ເຮືອນລາວນັ້ນ ເສົາເຮືອນນ້ອງມະນາວນະມັນຊິຫັກແລ້ວ. ເບິ່ງແມ່ລາວກໍພໍແຕ່ປານນັ້ນ ເວົ້າຂໍໂທດພີ່ນ້ອງ ເບິ່ງໄປເບິ່ງມາກໍຈັກລາວຮອດ 100 ຫຼືບໍ່ ແມ່ລາວນະກໍໄດ້ ເບິ່ງຄົນກໍພໍດີເລີໆເລໆເນາະ ເອົາໄປເອົາມາອາໄສນ້ອງມະນາວຊ້ຳ ບໍ່ໄດ້ເວົ້າໃສ່ລາວດອກເນາະ. ແລ້ວບັດນີ້ນີ້ ອັນຄອມເມັນນະ ກໍເຂົ້າໃຈຢູ່ແຫຼະ ມັນນະບໍ່ໄດ້ຢາກຊັງນ້ອງມະນາວດອກ ມັນຊັງຂ້ອຍພີ້ແຫຼະ ມັນຈະຄອມເມັນໃສ່ຂ້ອຍພີ້ ມຶງຢາກຊັງກູ ມຶງໂທມາຫາກູນີ້ໂລດ ໂທມາຫາໂລດເນາະພີ່ນ້ອງ ໂທມາ ເຟສບຸກກໍມີ ຕິດຕໍ່ມາໂລດ. ບໍ່ໄດ້ເກັ່ງ ບໍ່ໄດ້ແມ່ນນັກເລງ ບໍ່ໄດ້ອີ່ຫຍັງດອກ ແຕ່ວ່າຄົນເຮົານະ ຮອດວັນເວລານະ ຕາຍເບິດ ບໍ່ມີໃຜຢູ່ຄ້ຳຟ້າໃນໂລກນີ້ດອກ. ແຕ່ຂ້ອຍຢາກບອກວ່າຂ້ອຍນະຢູ່ຂອງຂ້ອຍ ໃນສ່ວນຂອງຂ້ອຍ ມຶງບໍ່ພໍໃຈຫຍັງນະ ບໍ່ພໍໃຈໂຕໃດຫັ້ນນະ ຄືອັນນີ້ນະເວົ້າສ່ວນທີ່ມັນຖືກເດີພີ່ນ້ອງເດີເນາະ. ມີສອງຢ່າງ ມື້ນີ້ມີສອງປະເດັນຊິອອກມານັ່ງເວົ້າ ແຕ່ເວົ້າ ຄິດວ່າເວົ້າໃນສ່ວນທີ່ມັນຖືກເນາະ ແຕ່ໃຫ້ຫ້າມຄົນທີ່ຊັງເຮົານະ ຫ້າມບໍ່ໄດ້ ຄືຕູ້ສິດເວົ້າຫຼາຍໆເທື່ອແຫຼະເນາະ ຫ້າມບໍ່ໄດ້ ຫ້າມເຂົາບໍ່ໄດ້ພີ່ນ້ອງ ຕໍ່ໃຫ້ເຮົາເຮັດດີສ່ຳໃດກໍຫ້າມບໍ່ໄດ້ ມັນກໍຊັງຄືເກົ່າ. ເພາະສະນັ້ນກໍບໍ່ສົນໃຈ ຢາກ ບໍ່ໄດ້ສົນໃຈ ແຕ່ຄັນເວົ້າມາແລ້ວກໍດ່າຄືນ ດ່າກັນໄປດ່າກັນມາ ເບິດເທົ່ານັ້ນເນາະ ຄັນດ່າກໍຊິບລັອກໄວ້ ເບິດເທົ່ານັ້ນແຫຼະພີ່ນ້ອງເອີຍ ຄົນເຮົານະ ເນາະ. ເອົາ ປະເດັນໂຕນ້ອງມະນາວຈົບໄປ ເອົາປະເດັນນ້ອງແດງພີ່ນ້ອງ ກໍສະແດງຄວາມຍິນດີນຳນ້ອງແດງຄືເກົ່າພີ່ນ້ອງເນາະ. ແລະ ມື້ນີ້ຊິມາແນະນຳຜົວລາວ ແນະນຳໃນສິ່ງທີ່ມັນດີ ແລະ ມັນຖືກຕ້ອງເນາະ. ຫວັງວ່າລາວກໍຊິເປັນຄົນດີເນາະ ຜົວຂອງນ້ອງແດງຫັ້ນນະ. ເພາະວ່າ FC ນີ້ຮຽກຮ້ອງ ຜູ້ຫຼັກຜູ້ໃຫຍ່ນີ້ຮຽກຮ້ອງມາ ຢາກເຫັນຮູບລາວ ແຕ່ຂ້ອຍຊິບໍ່ເອົາຂຶ້ນເດີພີ່ນ້ອງເດີ ຈະບໍ່ເອົາຮູບລາວຂຶ້ນເນາະ ຈະບໍ່ເອົາຮູບລາວຂຶ້ນ ມີແຕ່ຕູ້ສິດຊິແນະນຳລາວ ລາວອາດຊິເບິ່ງຄລິບຕູ້ສິດເນາະ ຄັນວ່າເວົ້າກ່ຽວກັບນ້ອງແດງ ວ່າຊັ້ນຊະພີ່ນ້ອງ. ອັນນີ້ເວົ້າດ້ວຍຄວາມເປັນຫ່ວງເປັນໃຍ ແລະກໍຮັກແພງນ້ອງແດງເດີ ຊິເວົ້າລວມໆຊະພີ່ນ້ອງເນາະ ເອົາເປັນປະເດັນໄປເນາະ. ເພາະວ່າລ່າສຸດກໍບໍ່ຮູ້ວ່າເພິ່ນຄິດຈັ່ງໃດເນາະ ຫຼືວ່າເພິ່ນຮູ້ສຶກຜິດບໍ່ເນາະ ຜົວນ້ອງແດງນີ້ ຫຼືວ່າຄິດໄດ້ແລ້ວບໍ່. ລ່າສຸດນັ້ນ ລາວລົບ ຫຼືວ່າຍົກເລີກຂໍ້ຄວາມທີ່ລາວສົ່ງມາຫາຕູ້ສິດນະ ທີ່ລາວສົ່ງມາຫ້າມບໍ່ໃຫ້ຖ່າຍນ້ອງແດງ ຫຼືວ່າບໍ່ໃຫ້ຫຍຸ້ງກ່ຽວກັບນ້ອງແດງນະ ລາວຍົກເລີກ ລາວລົບອອກຫັ້ນແຫຼະພີ່ນ້ອງ ລາວຍົກເລີກ. ແຕ່ກໍຢາກໃຫ້ຮູ້ໄວ້ວ່າ ທຸກຄຳເວົ້າ ທຸກວາຈາ ທຸກສິ່ງທຸກຢ່າງທີ່ໄດ້ໂອ້ໄດ້ລົມກັນນະ ຕູ້ສິດໄດ້ເກັບຂໍ້ມູນລາຍລະອຽດໄວ້ເບິດ ຖ້າຜູ້ໃດມາແບບແປກໆ ເພາະວ່າຕູ້ສິດຈະຄິດເຖິງອະນາຄົດໄວ້ໄກໆ. ຕູ້ສິດໄດ້ເຊບໄວ້ເບິດເນາະ ເຊບແລ້ວກໍເກັບຂໍ້ມູນໄວ້ທຸກຢ່າງແຫຼະ ຕັ້ງແຕ່ທຳອິດເລີຍຈົນປັດຈຸບັນ ຕັ້ງແຕ່ລາວເຂົ້າມາທຳອິດນີ້ ຕູ້ສິດເຊບໄວ້ແລ້ວເນາະ. ມີຫຼາຍຢ່າງ ໂອ້ ຫຼາຍຢ່າງ ຂໍ້ມູນກ່ຽວກັບຜົວນ້ອງແດງນີ້ຫຼາຍຢ່າງຢູ່ເນາະ. ອັນນີ້ບໍ່ໄດ້ວ່າຫຍັງພີ່ນ້ອງ ບໍ່ໄດ້ວ່າຫຍັງ ເວົ້າສ່ວນທີ່ມັນດີເນາະ ດີໃຈ ແລ້ວກໍໃຫ້ໂອກາດລາວເອົາ ຖ້າວ່າລາວຮັກນ້ອງແດງອີ່ຫຼີນະ ເບິ່ງໄປນຳກັນພີ່ນ້ອງ ເບິ່ງອະນາຄົດ ເບິ່ງໄປວ່າລາວຊິຢູ່ເຫິງປານໃດ. ຄືຖ້າວ່າວີຊາທ່ອງທ່ຽວນີ້ ຕູ້ສິດກໍບໍ່ເຂົ້າໃຈດອກເນາະ ອາດຊິລາວຢູ່ເທົ່າໃດພີ່ນ້ອງ ເດືອນໜຶ່ງບໍ່ ຫຼື 2 ເດືອນເນາະ ມັນກໍຈະເບິດວີຊາ ບາງທີລາວອາດຈະກັບອອກໄປແບບໃດ ອອກໄປຈ້ຳຢູ່ຝັ່ງໄທແລ້ວເຂົ້າມາໃໝ່. ຖ້າຫາກວ່າລາວເປັນຄົນເມການະ ຖ້າວ່າລາວຖືພາສປອດເມກາ ລາວຈະຢູ່ບໍ່ເຫິງ ສູງສຸດແຫຼະ 2 ເດືອນເນາະ ວີຊາ ຫຼືວ່າເດືອນໜຶ່ງ ແລ້ວກໍອອກໄປເຂົ້າມາໃໝ່ ຄັນວ່າລາວມາຢູ່ພີ້ເລີຍນະ. ຫຼືວ່າຖ້າວ່າລາວເປັນຜູ້ທີ່ລັດຖະບານຝັ່ງນັ້ນສົ່ງກັບ ກະລາວອາດຊິໄດ້ຢູ່ປະເທດລາວເລີຍເນາະ ຄັນວ່າລາວເປັນຄົນລາວຫັ້ນນະ. ອັນນີ້ກະຊິແນະນຳເນາະ ແນະນຳໃນສິ່ງ ແລະກະໃນສ່ວນທີ່ວ່າຄິດວ່າມັນຖືກຕ້ອງເດີ. ຖ້າຫາກວ່າລາວຮັກແພງ ຫຼືວ່າມັກນ້ອງແດງອີ່ຫຼີເນາະ ໜຶ່ງ ຕຸສິດຍົກຕົວຢ່າງເດີເນາະ ຍົກຕົວຢ່າງວ່າ ທ້າວກໍເນາະ ທ້າວກໍ ຖ້າຫາກວ່າມັກ ຫຼືວ່າຮັກນ້ອງແດງນີ້ ຮັກນາງນີ້ ນາງຜູ້ນີ້ເນາະ ແລ້ວເຮົາຮູ້ວ່າເມຍເຮົານີ້ ນາງແດງນີ້ ຜູ້ຫຼັກຜູ້ໃຫຍ່ ຜູ້ໃດແດ່ເຄີຍຊ່ອຍເມຍເຮົານີ້ນະ ຍົກຕົວຢ່າງຕຸສິດນີ້ ຕຸສິດໄດ້ເມຍປັດຈຸບັນນີ້ ຖ້າຕຸສິດຈະສອນເມຍຕຸສິດແລ້ວວ່າ ຖ້າໃຜ ບໍ່ແມ່ນແຕ່ວ່າສອນເມຍໄປ ສອນເບິດລູກຫຼານ ຫຼານຕຸສິດນີ້ ສອນເບິດ ບອກແມ້ກະທັ່ງເອື້ອຍອ້າຍເຈົ້າຂອງ ຖ້າຫາກວ່າໃຜເຄີຍຊ່ອຍເຮົາໃນຕອນທີ່ເຮົາທຸກຍາກລຳບາກ ໃຜຍື່ນມືມາຊ່ອຍເຮົາ ເບິ່ງແຍງເຮົາ ຕອນທີ່ເຮົາຕົກທຸກໄດ້ຍາກນີ້ ເຮົາຫ້າມເນລະຄຸນເພິ່ນ ຫ້າມລືມບຸນຄຸນເພິ່ນເນາະ ຄືເພິ່ນເວົ້າຫັ້ນແຫຼະພີ່ນ້ອງ ຄຳສຸພາສິດເພິ່ນວ່າ ຖ້າບໍ່ຕອບແທນບຸນຄຸນ ກະຢ່າສູ່ເນລະຄຸນ ຖ້າຫາກວ່າບໍ່ຕອບແທນບຸນຄຸນ ກະຢ່າສູ່ລືມບຸນຄຸນທີ່ເພິ່ນໄດ້ຊ່ອຍເຮົາເນາະພີ່ນ້ອງ. ສຳຄັນອັນນີ້ເນາະ ເວົ້າລວມໆເລີຍ ຖືກຫຼືຜິດ ທຸກຄົນຄອມເມັນມາໃຫ້ຕຸສິດຟັງ ແລ້ວກະຂຽນມາຫັ້ນນະພີ່ນ້ອງເນາະ ແລ້ວກະຊິແນະນຳວ່າ ເຮົາຄວນບອກລູກບອກເມຍເຮົາວ່າ ເຮົາຢ່າໄປລືມບຸນຄຸນເພິ່ນເນາະ ຕອນທີ່ວ່າເຮົາຕົກທຸກໄດ້ຍາກເນາະ ເຮົາຄວນບອກເພິ່ນເນາະ ເຮົາຄວນບອກເພິ່ນວ່າ ຕອນນີ້ ເອົາ ເຮົາໄດ້ດີແລ້ວ ເຮົາໄດ້ຢູ່ດີກິນດີແລ້ວ ເຮົາມີອະນາຄົດທີ່ດີແລ້ວ ຍົກຕົວຢ່າງ ເຮົາມີອ້າຍມີເອື້ອຍ ຜູ້ໃດເຄີຍຊ່ອຍເຮົາ ບໍ່ແມ່ນໃນສາຍເລືອດກໍຕາມເນາະ ເພິ່ນມີບຸນຄຸນ ເພິ່ນຊ່ອຍເຮົາຕອນເຮົາຕົກທຸກຍາກລຳບາກ ເຮົາກໍບອກເພິ່ນ ໂອເຄ ເຮົາໄດ້ຜົວແລ້ວເດີ ເຮົາໄດ້ຜົວແລ້ວ ເຮົາຊິໄປຢູ່ຫັ້ນຢູ່ນີ້ເດີ ຕອນນີ້ຊີວິດເຮົາດີຂຶ້ນແລ້ວ ເຮົາຂອບໃຈເດີ ທີ່ຜ່ານມາ ທີ່ຊ່ອຍເຮົາ ກັບເຮົາກໍຮູ້ແຫຼະວ່າເມຍເຮົາ ເວົ້າງ່າຍໆວ່າເປັນຄົນບໍ່ເຕັມ ເອົາ ເມຍເຮົານະ ຄົນບໍ່ເຕັມພໍປານໃດ ເອົາ ສົມມຸດວ່າສັງເກດເນາະ ເຮົາກໍຕ້ອງເປັນຄົນບອກຄົນສອນເດ້ ເຮົາຕ້ອງບອກສອນເມຍເຮົາວ່າ ເຮົາຕ້ອງຮູ້ໂຕນີ້ໂຕນີ້ເນາະ ແລ້ວກໍສຳຄັນ ບາດນີ້ຍາດຕິພີ່ນ້ອງກໍສຳຄັນເດ້ ຜູ້ທີ່ວ່າເບິ່ງແຍງ ແລະ ດູແລ ສົມມຸດວ່າ ຄົນທີ່ເຮົາລ້ຽງເຮົາເບິ່ງ ເຮົາກໍສັງເກດ ເຮົາກໍຮູ້ວ່າເຂົາບໍ່ເຕັມປານໃດ ເອົາ ເວົ້າເຕັມປາກຊະ ເຂົາເປັນເດັກພິເສດ ເອົາ ເຮົານີ້ຜູ້ເຕັມຮ້ອຍເຕັມພັນນີ້ ເຮົາຕ້ອງບອກເດ້ ເຮົາຕ້ອງບອກສິ່ງໃດທີ່ມັນແມ່ນ ສິ່ງໃດທີ່ວ່າມັນບໍ່ແມ່ນ ສິ່ງໃດທີ່ວ່າມັນຄວນ ຫຼືວ່າມັນບໍ່ຄວນເນາະ ເພາະວ່າຄືທຸກຄົນຮູ້ເນາະວ່ານິໄສຂອງນ້ອງນີ້ ຖ້າວ່າຢູ່ບ່ອນດີກໍດີໄດ໋ພີ່ນ້ອງ ຢູ່ບ່ອນຊື່ກໍຊື່ ເວົ້າງ່າຍໆຊະ ຢູ່ບ່ອນອັນພາຄົດນີ້ກໍຄົດ ນິໄສນ້ອງແດງນີ້ ຢູ່ບ່ອນຊື່ນີ້ກໍຊື່ ໃຫ້ທຸກຄົນພິຈາລະນາເອົາເນາະ ເນາະ ແລະ ບັດນີ້ສິ່ງທີ່ຕຸສິດຢາກແນະນຳ ເຖິງຜົວລາວ ແລະກະຍາດພີ່ນ້ອງລາວ ສຳຄັນຢາກໃຫ້ແນະນຳຍາດພີ່ນ້ອງລາວເນາະ ຖ້າວ່າແຕ່ງງານກິນດອງເນາະ ສູ່ຂໍ ຢາກເຮັດໃຫ້ມັນຖືກ ຂ້ອຍຢາກແນະນຳວ່າຄວນເຮັດໃຫ້ມັນຖືກຮີດຖືກຄອງ ຖືກຕ້ອງຕາມກົດໝາຍບ້ານເມືອງ ຮີດຄອງ ບໍ່ວ່າອັນນັ້ນເນາະ ຮີດຄອງບ້ານເມືອງເຈົ້າ ແລ້ວກະຄວນ ສິ່ງທີ່ສຳຄັນຄືຂ້ອຍເວົ້າແຫຼະເນາະ ປ້າບຸນ ພີ່ນ້ອງເອີຍເນາະ ແຕ່ຍາຍຈອນນີ້ຄືຊິແຕກຫັກແຫຼະ ຄືຊິຊັງກັນແຮງ ຄຽດແຮງ ແລ້ວແຕກຫັກກັນ ແຕ່ຕອນນ້ອງແດງມາຊ່ວງນັ້ນແຫຼະ ວ່າຊິຂາຍໄຮ່ຂາຍນາແຫຼະ ພີ່ນ້ອງເອີຍເນາະ ແລ້ວບັດນີ້ນີ້ ປ້າບຸນນີ້ສຳຄັນເນາະ ປ້າບຸນນີ້ບໍ່ຢາກໃຫ້ນາງແດງນີ້ລືມເດີ ຂ້ອຍຊິບອກໃຫ້ເນາະ ພີ່ນ້ອງເນາະ ແລ້ວກະຄວນໄປເຮັດໃຫ້ມັນຖືກຕ້ອງຕາມກົດໝາຍເນາະ ຕາມກົດໝາຍ ເຮັດໃຫ້ຖືກ ເຂົ້າໄປສະຖານທູດເນາະ ບໍ່ໃຫ້ເຮັດແບບວ່າລັກສ້າງຄອບຄົວເນາະ ຫຼືວ່າລັກແບບຜິດລະບຽບກົດໝາຍນະ ບໍ່ຢາກໃຫ້ເຮັດ. ແລ້ວກະເປັນໄປໄດ້ກະຄື ຍາດພີ່ນ້ອງສຳຄັນເນາະ ເຮົາຕ້ອງຄິດເບິ່ງວ່າຄົນຂອງເຮົາກະພໍແຕ່ສ່ຳນັ້ນເນາະ ເຮົາຕ້ອງເຮັດແນວໃດເພື່ອວ່າບໍ່ໃຫ້ຖືກຫຼອກ ເພື່ອວ່າບໍ່ໃຫ້ຖືກຕົວະເນາະ ເພື່ອວ່າບໍ່ຢາກໃຫ້ຄິດເຫັນແຕ່ເງິນກ້ອນດຽວທີ່ເຂົາເອົາມາມອບໃຫ້ ແລ້ວເຮົາຊິຝາກຊີວິດໄວ້ຕະຫຼອດຊີວິດກັບເຂົານັ້ນໄດ້ບໍ່ ບາດນີ້ພີ່ນ້ອງເນາະ. ແລະ ກໍມີຂໍ້ສົງໄສພີ່ນ້ອງເນາະ ຂໍ້ສົງໄສວ່າ ແປກຕົງທີ່ວ່າ ອັນນີ້ບໍ່ໄດ້ ອັນນີ້ຈົບໄປບາດນີ້ເນາະ ແນະນຳນ້ອງແດງກັບຜົວລາວໃຫ້ເຮັດໃນສິ່ງທີ່ມັນຖືກຕ້ອງເນາະ ແນະນຳ ຍິນດີນຳເດີ. ບາດນີ້ຕຸສິດຊິເວົ້າລວມໆ ກວມລວມບາດນີ້ພີ່ນ້ອງ ໃນການໃຊ້ຊີວິດຂອງຄົນຢູ່ໃນໂລກນີ້ນະ ພີ່ນ້ອງເອີຍເນາະ ເລື່ອງຄູ່ຄອງ ເລື່ອງຜົວໆເມຍໆນີ້ເນາະ ແດ່ຍາດຕິພີ່ນ້ອງເນາະ ໃຫ້ເປັນບົດຮຽນເດີ ໃຫ້ມີສະຕິ ບໍ່ວ່າຊິຄົນລາວ ຄົນອັນນັ້ນ ຕຸສິດຂໍເວົ້າໃນຄວາມຄິດໃນມຸມຂອງຕຸສິດ ທຸກຄົນຄິດວ່າ ຄົນນີ້ຖ້າອາຍຸກາຍ 40 ຫຼືວ່າ 50 ນີ້ ຖ້າວ່າຍັງບໍ່ມີຄອບມີຄົວນີ້ ແປກເດີພີ່ນ້ອງ ແປກໃດເນາະ ເພາະວ່າສ່ວນຫຼາຍ ສ່ວນຫຼາຍເດີ 90 ເປີເຊັນ ໃຫ້ທຸກຄົນຄິດເລີຍວ່າ 90 ເປີເຊັນນີ້ ອາຍຸ 20 ປາຍປີ ຫຼືວ່າຖ້າຄົນຢູ່ຕ່າງປະເທດນີ້ ອາຍຸ 30 ປີ ເອົາ ເຂົາກໍຊິຈົບມະຫາໄລ ເຂົ້າເຮັດວຽກເຮັດງານແຫຼະ ເຂົາກໍຊິມີຄອບຄົວແຫຼະໄປ. ເພາະວ່າຕຸສິດມີພໍ່ຮັກແມ່ຮັກ ແລ້ວກໍມີປູ່ມີຍ່າຢູ່ຕ່າງປະເທດນີ້ ລູກເຕົ້າເພິ່ນນີ້ມີຄອບມີຄົວເບິດແຫຼະ ອາຍຸ 30 ປາຍນີ້ ມີລູກເບິດແຫຼະເນາະ. ແລະ ໃຫ້ທຸກຄົນຄິດນຳກັນວ່າ ຖ້າອາຍຸ 40 ປາຍ ຫຼືວ່າ 50 ນີ້ ມັນແປກເດີ ຖ້າວ່າຍັງບໍ່ມີຄອບຄົວ ຫຼືວ່າເຂົາເວົ້າວ່າບໍ່ມີຄອບມີຄົວນີ້ ຫຼືວ່າຍັງໂສດນີ້ ໃຫ້ຄົນຄິດຄັກໆກ່ອນເນາະ. ອາຍຸປານນີ້ແລ້ວ ໜຶ່ງ ຖ້າອາຍຸເຂົາ ອາຍຸຫຼາຍນີ້ ເຂົາຄືຍັງບໍ່ໄດ້ລູກໄດ້ເມຍ ໃຫ້ເຮົາຄິດບາດນີ້ ໃຫ້ຄິດ ບໍ່ໄດ້ແມ່ນວ່າຄິດໃສ່ຮ້າຍດອກ ວ່າເຂົາຄົນບໍ່ດີດອກ ພຽງແຕ່ຄິດໄວ້ ຄິດໄວ້ ມອງໂລກໃຫ້ກວ້າງໆໄວ້ວ່າ ຖາມໄວ້ຫັ້ນນະວ່າ ເປັນຫຍັງຄືຍັງບໍ່ມີລູກບໍ່ມີເມຍ ເຮົາຕ້ອງສືບເບິ່ງເນາະ ເຂົາເປັນຄົນຈັ່ງໃດ ເຂົາເປັນຄົນດີບໍ່ ຫຼືບໍ່ດີ. ຖ້າວ່າເປັນຄົນດີ ເຂົາຄືຍັງບໍ່ເອົາລູກເອົາເມຍ ແຕ່ວ່າຄິດໃນມຸມທີ່ດີ ເຂົາອາດຊິຍັງເລືອກຫຼາຍ ເລືອກຈົນວ່າອາຍຸ 50 ແລ້ວຍັງບໍ່ເອົາເມຍ ມັນກະບໍ່ຄືເດ້ ຄັນແບບນັ້ນພີ່ນ້ອງເອີຍເນາະ ມັນກະເປັນໄປໄດ້ຍາກຢູ່ ແຕ່ກະອາດຊິມີເນາະ. ແລະ ບັດນີ້ອາຍຸເຂົາ 40-50 ນີ້ ບາງຄົນນີ້ມີແລ້ວຄອບຄົວນີ້ ຕ້ອງມີແຫຼະເນາະ ເຜີໆເປັນພໍ່ຮອກພໍ່ຮ້າງເນາະ ຕິດເຫຼົ້າຕິດເບຍຕິດການພະນັນບໍ ຫຼືວ່າມີເຫດຜົນຈັ່ງໃດຈັ່ງປະລູກປະເມຍເນາະ ໃຫ້ທຸກຄົນຄິດນຳກັນ ແຕ່ວ່າໃຫ້ລະວັງຫັ້ນແຫຼະ ອັນນີ້ທີ່ເວົ້າມານະ ໃຫ້ລະມັດລະວັງເນາະ ໄວ້ວ່າບໍ່ແມ່ນວ່າຄິດເຫັນແຕ່ເງິນເນາະ ພີ່ນ້ອງເນາະ ຄິດເຫັນແຕ່ເງິນ ແລະ ໂດຍທີ່ບໍ່ສົນນຳຫຍັງເນາະ ເວົ້າແບບຊີ້ຊະເນາະ ແລະກະປະມານສ່ຳນີ້ແຫຼະພີ່ນ້ອງ ປະມານສ່ຳນີ້ເນາະ ປະມານສ່ຳນີ້ ທີ່ເວົ້າມານີ້ກະໃຫ້ທຸກຄົນມີສະຕິນຳກັນເນາະ ແລ້ວກະຍິນດີນຳນ້ອງແດງ ຟັງເບິ່ງພີ່ນ້ອງ ຟັງເບິ່ງປະມານລາວໆເດືອນສອງເດືອນເນາະ ວ່າເລື່ອງຊິເປັນຈັ່ງໃດ ແຕ່ວ່າຍັງບໍ່ໄດ້ໄປຫຼິ້ນນຳປ້າບຸນຊ້ຳເດ້ທຸກຄົນ ວ່າມີໂອກາດວ່າຈະໄປຫຼິ້ນນຳລາວຢູ່ເນາະ ທີ່ຕຸສິດເວົ້າມານີ້ ທຸກຄົນຄິດວ່າຕຸສິດເວົ້ານີ້ມັນຖືກບໍ່ ຫຼືວ່າມັນຜິດ ພີ່ນ້ອງເອີຍເນາະ? ແລະ ຄົນເຮົາຫັ້ນນະ ຖ້າວ່າເຮົາບໍ່ຢ້ານຫຍັງນະ ເປັນຫຍັງເຮົາຄືຕ້ອງມີເລື່ອງ ເຮົາຕ້ອງປິດບັງ ຢ້ານຄົນຮູ້ຫຼາຍເນາະ? ເປັນຫຍັງ? ແລະ ໃຫ້ທຸກຄົນຄິດ ໂດຍສະເພາະໃຫ້ຍາດຕິພີ່ນ້ອງນະຄິດເນາະ ຄິດຄັກໆເນາະ. ຖ້າວ່າ ຍົກຕົວຢ່າງວ່າຕຸສິດນີ້ມີຫຼານຜູ້ຍິງ ຖ້າວ່າຕຸສິດນີ້ບໍ່ຄິດຫຍັງເລີຍ ເຫັນຄົນມານີ້ ມາບອກ ມາແປັບດຽວນີ້ ມາບອກມັກຮັກຫຼານຂ້ອຍນີ້ ແລ້ວເອົາເງິນມາປະໃຫ້ 20 ລ້ານ 10 ລ້ານ ມາຂໍບາດດຽວ ໂດຍທີ່ຍັງບໍ່ເຄີຍເຫັນໜ້າກັນ ແລ້ວກໍຈັກຮູ້ຈັກນິໄສໃຈຄໍກັນສ່ຳໃດນີ້ ຖ້າຕົກລົງໃຫ້ ບອກໄດ້ເລີຍວ່າສ່ຳຂາຍຫຼານເນາະພີ່ນ້ອງ. ບຸກຄົນຜູ້ນັ້ນນີ້ສ່ຳຂາຍຫຼານກິນເນາະ ເພາະວ່າຄິດເຫັນແຕ່ເງິນ ໂດຍທີ່ບໍ່ໄດ້ຄິດເຖິງອະນາຄົດ ໂດຍທີ່ບໍ່ໄດ້ໄຕ່ຕອງວ່າເຂົາມາແບບໃດ ເຂົາເປັນຄົນແບບໃດເນາະ. ແລະ ຄິດກັບກັນເນາະ ຄືເວົ້າໄດ້ ເງິນນີ້ສ່ວນໜຶ່ງ ເຮົາຕ້ອງເອົາໄວ້ກ່ອນ ເລື່ອງເງິນນະເນາະ. ອັນນີ້ກະເວົ້າເລື່ອງຄູ່ຜົວເມຍພີ່ນ້ອງ ບໍ່ກ່ຽວກັບເລື່ອງຂອງນ້ອງແດງເດີ ສ່ວນນີ້ເດີ. ແຕ່ສ່ວນເລື່ອງຂອງນ້ອງແດງກະຄືເວົ້າແຫຼະ ແນະນຳໃຫ້ເຮັດ ໃຫ້ຍາດຕິພີ່ນ້ອງຄວນແນະນຳຜົວລາວກັບລາວນະ ເຮັດຈົດທະບຽນໃຫ້ມັນຖືກຕ້ອງ ໃຫ້ມັນມີລາຍລັກອັກສອນ ໃຫ້ມັນເປັນຫຼັກຖານຄັກແນ່ ເພື່ອວ່າກັນໄວ້ ເປັນຫັ້ນເປັນນີ້ ຈັ່ງມີຫຼັກຖານເດ້ເນາະ. ເປັນຫັ້ນເປັນນີ້ມານະ ຈັກໜ້ອຍທາງຜົວລາວພັດວ່າບໍ່ຍອມຮັບ ສົມມຸດວ່າອະນາຄົດເປັນນັ້ນເປັນນີ້ ຍັງວ່າມີຫຼັກຖານໃດ ມີລາຍລັກອັກສອນ ມີລາຍເຊັນໃດເນາະ. ອັນນີ້ກໍກັນໄວ້ເພື່ອຫຍັງ? ເພື່ອອະນາຄົດຂອງນ້ອງແດງນັ້ນແຫຼະ ເວົ້າໄວ້ຊື່. ແຕ່ວ່າທັງນີ້ທັງນັ້ນນະ ຕຸສິດຍິນດີນຳ ແຮງດີ ຄືຕຸສິດເວົ້າແຫຼະ ຖ້າວ່າຜົວນ້ອງແດງເປັນຄົນລວຍນີ້ ມີເງິນນີ້ ເອົາເງິນນະມາສ້າງເຮືອນນ້ອງແດງຢູ່ບ້ານໂນນຍາງນະ ແລ້ວກໍຢູ່ນຳກັນຢູ່ຫັ້ນເນາະ ດີເດ້. ເປີດຮ້ານເປີດຫຍັງກໍໄດ້ຢູ່ຫັ້ນພີ່ນ້ອງ ເປີດຮ້ານເປີດຫຍັງກໍໄດ້ ຄ້າຂາຍກໍໄດ້ເດ້ ຄັນສະຫຼາດ ຄັນມີຄວາມຮູ້ ສະຫຼາດຫຼັກແຫຼມ ເອົາເງິນມາຄ້າຂາຍຢູ່ຫັ້ນດີ ເຮັດເຮືອນໃສ່ ເຮັດຮ້ານໃສ່ເນາະ ແຮງດີ. ສຳມະໂນຄົວກໍຂຶ້ນແຕ່ຜົວກັບເມຍເລີຍ ສຳມະໂນຄົວກໍເນາະ ທຸກຄົນເນາະ ຂຶ້ນນາງແດງເລີຍກັບຜົວເລີຍ ຍັງບໍ່ໄດ້ຂຶ້ນ ບໍ່ໄດ້ປົກຄອງ ໃຜບໍ່ໄດ້ປົກຄອງ ບໍ່ໄດ້ສໍ້ອີກ ບໍ່ຕ້ອງຢ້ານວ່າໃຜໄດ້ມຸນໄດ້ມັງອີກບາດນີ້ເນາະ. ພີ່ນ້ອງກໍຈັ່ງ ແຕ່ລະຄົນກໍຈັ່ງບໍ່ມີສິດກັບມຸນກັບມັງຂອງນາງແດງອີກ ແລ້ວກໍໃຫ້ຜົວລາວຈັດການເອົາລູກພ້ອມ ເອົາລູກ ໄດ້ລູກແລ້ວກໍມອບໃຫ້ລູກບາດນີ້ ໃຫ້ລູກເບິ່ງແຍງເນາະ. ອັນນີ້ແນະນຳໄດ໋ນີ້ ແນະນຳສອງທາງເນາະ. ແຕ່ຄັນວ່ານາງແດງຊິໄປເມການີ້ຍາກໆເດ້ພີ່ນ້ອງ ຍາກ ເພາະວ່າ ອັນປະທານາທິບໍດີຂອງເມກາປັດຈຸບັນເດ້ ໂດນັລ ທຣຳ ບໍ ລາວອັນ ຄືວ່າລາວແບນເດ້ ໜຶ່ງໃນນັ້ນກໍປະເທດລາວກໍມີເດ້ ແບນທີ່ວ່າ ແບບວ່າຄົນທຳມະດາສາມັນນີ້ ສ່ຳໃດສ່ຳໜຶ່ງນີ້ ເພິ່ນບໍ່ໃຫ້ເຂົ້າປະເທດ ວ່າຊັ້ນຊະ. ເຖິງສຳພາດອີກ ພາສາອີກ ພາສາສຳຄັນໃດ໋ ກ່ອນຊິໄປກໍໄປສຳພາດອີກເນາະ. ເອົາ ພີ່ນ້ອງເອີຍ ກະປະມານນີ້ເນາະ ປະມານນີ້ ປະມານນີ້. ກໍຂໍໃຫ້ທຸກຄົນທຸກທ່ານເນາະ ສຸຂະພາບແຂງແຮງ ແລ້ວກໍຝາກເຖິງພີ່ນ້ອງຝັ່ງໄທເນາະ. ຕອນນີ້ກະຄືວ່າ ການສູ້ຮົບກັນກັບຂະເໝນຢູ່ເນາະ ກະຈັ່ງໃດກະສູ້ໆເດີເນາະ. ເຖິງວ່າຖ້າແຮງງານປະເທດ ຂະເໝນເພິ່ນກັບບ້ານເພິ່ນເບິດກະບໍ່ຕ້ອງຫ່ວງດອກເນາະ ພີ່ນ້ອງຝັ່ງລາວເຮົາຖ້າຢູ່ຫຼາຍເນາະ. ບໍ່ຕ້ອງຫ່ວງ ພີ່ນ້ອງລາວມາພ້ອມໜູນຫຼັງຢູ່ດອກ ເລື່ອງໄປທຳງານຢູ່ໄທນະພີ່ນ້ອງເນາະ. ປະມານນີ້ແຫຼະທຸກຄົນ ຕຸສິດກໍຊິຂໍໂຕຈົບຄລິບ ຫຼືວ່າລາໄປກ່ອນເດີພີ່ນ້ອງເດີ. ເອົາ ສະບາຍດີທຸກທ່ານເນາະ ສະບາຍດີ.